ງຢູ່ ແຕ່ວ່າຍັງໄດ້ຢູ່. ໂອ້ ເອົາ ກາບທັກທາຍສະບາຍດີນະທຸກຄົນນະ ສະບາຍດີຕອນເຊົ້າ. ກະຕອນນີ້ກໍບັນຍາກາດຕອນເຊົ້າໆນະ ຕອນນີ້ເຮົາກະກຳລັງຢູ່ບ້ານທາດນາງລາວທຸກຄົນນະ ກະມາພັກເຊົາຢູ່ສຳນັກໝໍຜີພູສະແງ ຂອງເທີຢູ່ນາວ່າຊະທຸກຄົນເອີຍ. ເຮົາກະມານອນຢູ່ນີ້ລະ ຢູ່ໃນອັນນີ້ເພິ່ນນີ້ ກັບ ຜ.ອ. ສີຫອມ ຢູ່ນີ້ຄືນນີ້. ແລ້ວກໍອັນນີ້ຕອນເຊົ້າໆນະ ນີ້ ອ້ອມດ້ວຍພູຜາປ່າດົງທຸກຄົນເອີຍ. ບັນຍາກາດງຽບໆນະ. ເມື່ອຄືນນີ້ກໍມີງານວ່າຊະ ງານນະມັດສະການພະທາດນາງລາວ ກະເດິກເຕີບນະ ເພິ່ນຄົບງານ ກໍມີລຳພະຍານ້ອຍມີຫຍັງແດ່ ແຕ່ເຮົາກໍໄປລົງຖ່າຍພັກຜ່ອນທຸກຄົນເອີຍ. ນີ້ ແຖວນີ້ມີແຕ່ທົ່ງນາ ແລະ ນ້ຳໄຫຼໆນະທຸກຄົນ. ຖືວ່າບັນຍາກາດງຽບແຖວນີ້. ກະຫຼັງຈາກນັ້ນເຮົາກະຕອນເຊົ້ານີ້ເຮົາກະຊິອອກເດີນທາງໄປຖ່າຍຊົນນະບົດຕໍ່ເລີຍນະທຸກຄົນ. ນີ້ ກະຢາກໃຫ້ທຸກຄົນໄປຮັບຊົມເບິ່ງນຳກັນວ່າຊະ. ໄປ ເອົາ ໄປທຸກຄົນ ອອກເດີນທາງ. ໄປ ບາຍບາຍ. ໂອ້ ສະບາຍເນາະ. ອໍ ສັກສາດນ້ຳຂອງຕົວນີ້ ມັນໄຫຼມາຕະຫຼອດ. ນ້ຳໄຫຼ ໄປເກັບເອົາຢູ່ລຸ່ມ. ງ່າຍທຸກຄົນເອີຍ. ບໍ່ໄດ້ລົງລອຍນ້ຳຫວາ ບໍ່ລົງ. ສະບາຍທຸກຄົນເອີຍ ເພາະວ່ານ້ຳຂອງຄືຊິໄຫຼມາແຕ່ ຜາຍນາເຕີເພິ່ນ ທຸກຄົນເອີຍ ເພິ່ນປ່ອຍມາຕາມຂອງນີ້ ແລ້ວກໍຊາວບ້ານເພິ່ນກໍມາ ອັນນັ້ນ ໃຊ້ຊັກເຄື່ອງຊັກຫຍັງໄປຊະ ຢູ່ໃນຂອງນີ້ແຫຼະ ກະສະບາຍຊະ. ເອົ້າ ເພິ່ນແລ້ວແລ້ວເດ້ ພຸ້ນນະ ແລ້ວແລ້ວເນາະ ໄວອີ່ຫຼີເນາະ. ທີແລກວ່າຊິຖູ ບໍ່ໄດ້ຖູຊ້ຳ ໄປລະເວີຍ ທຸກຄົນເອີຍ. ອ້າວ ບ້ານຫຍັງກ່ອນ? ຜາພີລາງ. ໂອ້ ຜາພີລາງ ເປັນຊົນເຜົ່າຜູ້ໄທບໍ່? ຊົນເຜົ່າຜູ້ໄທນັ້ນ ເຜົ່າລາວເທິງແດ່. ອໍ ປະສົມກັນ ປະສົມກັນ. ບ້ານນີ້ມີຈັກຫຼັງຄາເຮືອນ? 200 ປາຍ 220 ໂອ້ ກວ້າງ 235. ໂອ້ ກວ້າງເນາະ. ພຸ້ນ ເຂົ້າພຸ້ນນີ້ເດ້. ໂອ້ ໄປພຸ້ນກໍຍັງມີອີກ. ໂອ້ຍ ມີເດ້ພຸ້ນນະ. ປ້າ ມີວັດມີວາພຸ້ນ. ເປັນບ້ານເກົ່າບ້ານແກ່ເນາະ ແມ່ນ ບ້ານນີ້ເນາະ ບ້ານແຕ່ດັ້ງແຕ່ເດີມ ວ່າຊະ ກໍຄືບ້ານປະສົມເນາະ ສອງຊົນເຜົ່າວ່າຊະ. ເອົາ ຂອບໃຈຫຼາຍໆ. ອັນນີ້ເປັນເສັ້ນທາງຜ່າກາງປ່າທຸກຄົນ ໄປທາງໃດ? ໂອ້ ປູກມັນຕົ້ນ ກົ້ນແລ້ວແລ້ວເນາະ. ອໍ ກົ້ນແລ້ວແລ້ວປູກອີກບາດນີ້. ໃກ້ບໍ່ສວນມັນນະ? ຫົວຊາມັນແຫຼະ ຜາກ ອໍ ຢູ່ຕີນພູພຸ້ນ. ບໍ່ ຕີນຜານີ້. ໂອ້ ຢູ່ຕີນຜາເນາະ. ແມ່ນ. ໂດຍ ໂດຍ ໂດຍ. ອັນນີ້ລະເປັນເສັ້ນທາງຜ່າກາງບ້ານທຸກຄົນ ມາແຕ່ພະທາດນາງລາວ ຖືວ່າເສັ້ນທາງຕົວນີ້ ອັນນີ້ກໍຊິອອກໄປເມືອງວິລະບູລີນະ. ບ້ານຂອງເພິ່ນເປັນບ້ານເກົ່າບ້ານແກ່ນະ ເຮືອນຊານລານແປດກະປະມານນີ້ແຫຼະ. ບ້ານເພິ່ນນີ້ຊິຍາວໄປທາງພຸ້ນນະ ແລ້ວກະເຂົ້າໄປທາງພີ້ອີກທຸກຄົນເດີ. ແລ້ວກະເປັນພຸ່ນ ພຸ່ນກະມີແຕ່ຂີ້ງົວຂີ້ຄວາຍທຸກຄົນເດີ. ກະຖືວ່າງົວຄວາຍຫຼາຍທຸກຄົນເດີ. ງົວຄວາຍນີ້ເພິ່ນຊິປ່ອຍໄປຕາມນີ້ໄດ໋ທຸກຄົນເອີຍ ເພິ່ນບໍ່ໄດ້ລ້ຽງວ່າຊະ. ຕອນເຊົ້າມາມັນກະຊິອອກໄປຫາກິນນະ ກະປະມານນີ້ເດ້. ນີ້ເຮືອນເກົ່າເຮືອນແກ່. ເອົາ ເພິ່ນໄປຕິດດາວແຕ່ເຊົ້າ ເປັນໄຂ້ ສະບາຍເນາະ. ອັນນີ້ຮ້ານຂາຍເຄື່ອງທຸກຄົນ ເຫັນບໍ່? ເຮົາໄປເນີນີ້ກໍມີບ້ານ ມີ 300 ແມັດ ຂາຍເຄື່ອງ ກໍຖືວ່າຮ້ານກໍບໍ່ໃຫຍ່ປານໃດວ່າຊະ ແຕ່ວ່າເຄື່ອງຂອງນີ້ກໍຢາກວ່າຄົບພຸ້ນເດ້ທຸກຄົນເດ້. ໂດຍປັດໄຈຫຼັກກໍຄືເກືອ ແປ້ງນົວນະ ເຂົາຂາຍ ເປັນເຄື່ອງດື່ມ ນ້ຳສົ້ມນ້ຳຫວານວ່າຊະເດ້. ນີ້ຮ້ານຂາຍເຄື່ອງເພິ່ນ ເອົາ ເດ້ ມີໄຟຟ້າໃນບ້ານເພິ່ນນະ ເປັນສອງຊົນເຜົ່າປະສົມກັນ. ສະບາຍດີ ໂດຍ ຂໍອະນຸຍາດຖ່າຍນີ້ເດີ ຂໍອະນຸຍາດຖ່າຍນີ້ເດີວ່າ. ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່. ຢູ່ນຳກັນຈັກຄົນໃນເຮືອນ? ຫຼາຍຄົນແລ້ວ. ລູກເຕົ້າເນາະ. ບໍ່ໄດ້ເຮັດໄຮ່ບໍ່? ບໍ່ເຮັດນາ. ບໍ່ໄດ້ເຮັດ ເຮັດແຕ່ນາຊື່ໆ. ອໍ ໂດຍ ໄດ້ເຂົ້າຈັກສອບກໍປີນີ້? ໄດ້ເຕີບ 50-60 ດອກ. ກຸ້ມຢູ່ດອກເນາະ. ໂດຍ ອ້າວ ຂອບໃຈຫຼາຍໆ. ຊິໄປທາງໃດອີກບັດນີ້? ເມືອ. ເມືອ. ອໍ ມາຫຼິ້ນ. ມາຫຼິ້ນ. ລູກບໍ່ນີ້? ໂອ້ ໃຫຍ່ແລ້ວເນາະ. ລູກກົກບໍ່? ບໍ່ ກາງ. ລູກກາງອີກ. ມີຜູ້ໃຫຍ່ກວ່າອີກ. ໄດ້ລູກຈັກຄົນລະ? ສອງຄົນ. ອໍ ເອົາ ເມືອພຸ້ນລະເນາະ. ໂດຍ. ເອົາ ທຸກຄົນເດີ. ນີ້ໄດ໋ທຸກຄົນເອີຍ ຍາວມາພີ້ໄດ໋ ຜ່ານເພິ່ນເລີຍນະ. ເສັ້ນທາງເພິ່ນນີ້ກໍຢາກວ່າດີວ່າຊະ ແຕ່ວ່າເປັນພຸ່ນຫັ້ນແຫຼະ ເປັນທາງແດງທຸກຄົນເອີຍ. ໂອ້ ເຂົ້າໄປພຸ້ນ ອ້ອມດ້ວຍພູຜາປ່າດົງທຸກຄົນເອີຍ. ບ້ານເພິ່ນນະ ແລ້ວກໍມີສັນຍານໂທລະສັບອີກ ຖືວ່າສະບາຍນະວ່າຊະ. ຄືຖືວ່າບ້ານນີ້ກໍຫ່າງໄກຈາກເມືອງວິລະກໍເກືອບ 30 ທຸກຄົນເອີຍ. ບ້ານຜາຜີລາງ ເປັນບ້ານເກົ່າບ້ານແກ່ທຸກຄົນເອີຍ. ເຮືອນຊານລານແປດເພິ່ນກະນີ້ລະ ບັນຍາກາດຕອນເຊົ້າທຸກຄົນເອີຍ. ນີ້ ບ້ານຜາຜີລາງ ຜາຜີລາງ ແລ້ວຄືໂຕນີ້ເປັນຜາຜີລາງທຸກຄົນເອີຍ. ນີ້ ແຕ່ສວນ ໂອ້ ຫົວເພິ່ນເຮັດຖີ່ຄັກເລີຍ. ໂອ້ ຫົວຄາເພິ່ນລຶກ. ດຽວເບິ່ງເພິ່ນອັນນັ້ນ ຫົວຄາບໍ່ແມ່ນີ້? ປ້າ ຫຼາຍອີ່ຫຼີເນາະ. ອັນນີ້ຊິກົ່ນໄປຂາຍ ບໍ່ໃຫ້ມັນປົ່ງອີກ. ບໍ່ໃຫ້ມັນປົ່ງ. ໃຫ້ມັນປົ່ງໜໍ່ໃໝ່. ໂອ້ ຢາກໃຫ້ປົ່ງໜໍ່ໃໝ່. ໜໍ່ໃໝ່. ເຈົ້າກົ່ນໄປຂາຍຢູ່ບໍ່ນີ້? ບໍ່ໄດ້ໄປຂາຍເດ້. ກິນນອນຊື່ໆ. ໂອ້ ເອົາປູກ ລູກຫຼານໄປຂໍ ກິນເອງ ໃຫ້. ໂອ້ ເນາະ ໃຫ້ລະຫຼານ. ໃຫ້ລະຫຼາ. ໃຫ້ຊື່ໃຫ້. ນະ. ໂດຍ ປູກໄວ້ກິນເນາະແມ່ເນາະ. ກໍຄືໃຫ້ລູກຫຼານເນາະ. ອໍ ນີ້ ບໍ່ໄດ້ຢາກໄດ້ກໍເອົາວ່າຊະ. ຕັດໃຫ້ມັນປົ່ງໃໝ່. ທຸກຄົນເອີຍ. ຈັກປີແລ້ວປູກນີ້ນະ ໄດ້ຫຼາຍຊ່ຳນີ້? ໂອ້ 5-6 ປີແລ້ວເດ້. 5-6 ປີແລ້ວເນາະ. ໂອ້ ເຖິງວ່າເປັນສູນນ້ອຍໆກໍຕາມ ແຕ່ເຕັມ ມີແຕ່ຄາທັງໝົດ. ກໍຄື ມັນຈອດດຽວເລີຍ. ໂອ້ ມັນແຕກອອກ ຈອດດຽວເນາະ. ງາມດີ. ບໍ່ໄດ້ເຊີຝຸ່ນເຊີໄປເລີຍ. ບໍ່ແລ້ວ ທຳມະຊາດນີ້ນະ ໃສ່ຫຍັງນະ. ປູກໄວ້. ເຈົ້າ. ນີ້ ຊົງເກົ່າແກ່ທຸກຄົນ. ອັນນີ້ເປັນເຮືອນໄຜ່ ເຮືອນໄຜ່ ແລ້ວກໍເຊັກ ອັນເປັນເຮືອນຢູ່ນະ ເພາະວ່າລູກເຕົ້າໄດ້ລູກໄດ້ຜົວ ແລ້ວກໍຊິເຊັກຢູ່ວ່າຊະ. ເດ້ ຜູ້ເຖົ້າຜູ້ແກ່ເພິ່ນເອົາຫຼານບໍ່ມື້ນີ້? ສະບາຍດີ. ບັນຍາກາດດີເນາະ ຕອນເຊົ້າໆ ນັ່ງພິງແດດວ່າຊະ. ແລ້ວກໍຄອຍເບິ່ງວິວໜ້າພູໜ້າຜາ. ຄັກເນາະ ມ່ວນໄປໜຶ່ງວ່າຊະ. ຄອຍເບິ່ງ. ກໍບໍ່ໄກປານໃດເນາະ ແນວເນາະ ຫຼຽວເຫັນ. ມັນບໍ່ເຖິງແມ່ນຫັນເຕີຈະມາ. ນັ່ງເບິ່ງເຂົາ. ໄປຈູນຳ ໄປບຸນ ໄປປົງເດັກນ້ອຍນະ. ປົງຫຼານລູກເຮົານີ້ ຕາຍ. ອໍ ເສຍຊີວິດ ເສຍຊີວິດ. ນັ່ງຄອຍທາງເນາະ. ອໍ ລູກເສຍວ່າຊະ. ແລ້ວນັ່ງເບິ່ງ ກໍໄດ້ມາເດ້ ມາແຕ່ຜ່າຕັດເດ້ລູກ. ເສຍ ຈັກປີແລ້ວ? ຈັກປີກໍຊັ້ນ ກໍໄດ້ເດືອນນີ້ ແມ່ມັນນີ້ຜ່າຕັດ ໄດ້ຊຸມນີ້ບໍ່ໄດ້ເປັນຫຍັງ. ໄດ້ຜູ້ນີ້ຜູ້ກໍເສຍນີ້ແຫຼະ ໄດ້ຜ່າຕັດຈັ່ງໄດ້ອອກ. ຜ່າຕັດອອກເສຍເລີຍ. ໂອ້ ເສຍໃຈນຳ. ໄດ້ຍຸງແຫຼະແມ່ ມີຍຸງແດ່ເລີ. ດຽວນີ້ເນາະ ຕາຍ ຕາຍ ຕາຍເລີຍ ໄຂ້ແທ້. ພໍ່ເຖົ້າກັບຫັ້ນເຈີພືດດຽວນີ້. ພໍ່ເຖົ້າຫັ້ນແຕ່ລູກກໍບໍ່ມີ. ໂອ້. ລູກຊາວສອງຄົນ ລູກໃສ່ ໃສ່ລູກ ລູກກໍເຂົ້າຈະກິນກໍບໍ່ມີ ເບິ່ງຫຼານ ເບິ່ງລູກກໍຜ່າຕັດ. ນັ່ງ ເຂົ້າກໍຈົນບໍ່ຢາກ. ແມ່ນວ່າ ດຽວນີ້ຄົນກໍຍຸງໃນໃຈນີ້ ເບິ່ງໂຕນີ້ປະໂຕພຸ້ນ ແຕ່ບ້ານໃນພຸ້ນນະ ມັນກໍຢູ່ຜູ້ດຽວ ພໍ່ເຖົ້າກໍຫັ້ນເຈີຄືຢູ່ຫັ້ນນະແບບ. ອໍ ເອົາ ສູ້ໆໆ. ເອົາ ເຮືອນຫຼັງນີ້ສູງເດ້ທຸກຄົນເດີ. ເພ ກະມີເຮືອນແບບສະໄໝໃໝ່ຢູ່ ແຕ່ວ່າໜ້ອຍທີ່ສຸດນະທຸກຄົນເດີ. ສ່ວນຫຼາຍກໍມີແຕ່ເຮືອນແບບດັ້ງເດີມວ່າຊະ. ນີ້ ຊາວບ້ານເພິ່ນກໍໃຊ້ຊີວິດລຽບງ່າຍວ່າຊະ ຄືໄດ້ນັ່ງຈຸ້ມກັນວ່າທຸກຄົນ. ຖືວ່າກໍຢູ່ແບບລຽບງ່າຍ. ສະບາຍດີພໍ່ ເຮັດຫຍັງຢູ່? ນັ່ງຢູ່. ບໍ່ໄດ້ໄປໃສເນາະມື້ນີ້. ບໍ່ໄດ້ໄປໃສເລີຍ. ພໍ່ຢູ່ກັບໃຜ? ຢູ່ນີ້ແຫຼະ. ຢູ່ຈັກຄົນໃນເຮືອນ? ສອງສາມຄົນ. ອັນນີ້ຄືເຮືອນເຈົ້າເນາະ? ອໍ ຊິແລ້ວແລ້ວເດ້. ໂອ້ຍ ອັນນີ້ກໍເບິ່ງແລ້ວເດ້ນີ້. ມຸງກໍຍັງບໍ່ຈົບເນາະ. ຍັງບໍ່ຈົບຢູ່. ຈົບແລ້ວມາພົ່ນ ລົມພັດ ລົມພັດແລ້ວ. ໂອ້ ລົມພັດ. ລົມພັດແລ້ວນັ້ນນະ. ໂດຍ ໂດຍ ເຈົ້າຍັງບໍ່ທັນລົບບໍ່ແຕ່ເກົ່າ? ຍັງ. ອໍ ແມ່ນລະ ມັນຍັງຫົວ ມັນຍັງບໍ່ແໜ້ນ. ມັນເຮັດໃຫ້ລົມເຂົ້າໄປດັນໄດ້. ໂອ້ຍ ກໍວ່າແລ້ວ ມັນບໍ່ພຽງພໍນີ້ ເນາະ. ຂອງພັດແພງຊ່ຳເນາະຄູ່ມື້ນີ້. ໂອ້ຍ ເພື່ອຊິໄດ້ແຕ່ລະແນວວ່າຊະ. ຈັກເວົ້າຫຍັງ. ບໍ່ໄດ້ເຮັດໄຮ່ເຮັດສວນເນາະ? ບໍ່ໄດ້ເຮັດໃດ. ເຮັດແຕ່ນາ ເຮັດແຕ່ນາເນາະ. ກໍຄືລາຍໄດ້ກໍບໍ່ມີແລ້ວເນາະ ເຮັດໄດ້ ບໍ່ມີ. ຍາກວ່າຊະ ຍາກນີ້. ໂດຍ ໂດຍ ເຂົ້າໄດ້ຈັກສອບປີນີ້? ກໍບໍ່ໄດ້ຫຼາຍປານໃດແຫຼະ 4-5 ສອບນີ້ນະ 5-60 ສອບ. ກຸ້ມບໍ່ພໍ່? ກໍບໍ່ໄດ້ກຸ້ມນະ. ໝົດເນາະ. ສ່ວນຫຼາຍກໍຊິໝົດຊ່ວງຝົນແຫຼະເນາະ. ແຕ່ລະປີບໍ່ໄດ້ກຸ້ມນະ. ອໍ ໂດຍ ໂດຍ ເອົາ ເຮົາໄປກ່ອນເດີ ຂອບໃຈຫຼາຍໆ. ນີ້ ກະເຮືອນຜູ້ໃຫຍ່ຜູ້ນ້ອຍທຸກຄົນເອີຍ. ນີ້ແຫຼະ ນີ້ເຮືອນຊານຂອງເພິ່ນ ກໍປະມານນີ້. ແດດກໍກຳລັງອ່ອນໆນະ ປະມານນີ້. ນີ້ຄືໝາພະເຈົ້າ ຄືໝາກໍກຽມຊິໄປດົງແລ້ວພະເຈົ້າ. ສະບາຍດີ. ບໍ່ໄດ້ໄປປ່າໄປດົງບໍ່ມື້ນີ້? ບໍ່. ອໍ ກັບໝານີ້ກໍຄືຊິພານເນາະ ຄັນພາເຂົ້າປ່ານີ້. ໄດ້ຢູ່ບໍ່ ກະຮອກກະແຕໄປແຕ່ ໄດ້ຫຼາຍ ອຶດໄດ້ລູກເອີຍ ດີນີ້ໄດ້. ໂອ້ ມັນຈະໃຫ້ໝົດໄດ້ລູກເອີຍ. ບໍ່ຄືແຕ່ເກົ່າເນາະ. ບໍ່ຄືແຕ່ເກົ່າ ແຕ່ກີ້ ແມ່ນເພິ່ງນີ້ ມັນອຶດແລ້ວ ຫຼາຍຄົນຫາແລ້ວ. ເພາະວ່າເປັນສິນຄ້າເນາະ ເວົ້າງ່າຍວ່າ ໄປກະຫາຂາຍ ໄດ້ກໍບໍ່ເປັນກິນ ມັນຄະລຳໝົດແລ້ວດຽວນີ້ລູກເອີຍ. ຮະ ຄະລຳ? ຄະລຳໃດ ຄະລຳແລ້ວເອົາເງິນຫັ້ນ. ແມ່ນບໍ່ເຈົ້າ? ແມ່ນບໍ່? ແມ່ນ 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 ແມ່ນ. ຄະລຳອີ່ຫຼີ. ໄດ້ກໍຢາກກິນເອງ ພັດຢາກໄດ້ເງິນເນາະ. ແມ່ນ ແມ່ນ ກໍຂາຍທຸກຄົນ ພໍແລກປ່ຽນວ່າຊະ. ແລກປ່ຽນເປັນເງິນມາກໍພໍໄດ້ຊື້ພິກຊື້ເກືອເນາະ ວ່າຊະ. ຊື້ພິກຊື້ເກືອແລ້ວບໍ່ມີນີ້ຫາ. ມອງກໍມີເນາະ ໃສ່ມອງກໍຖືກຢູ່ບໍ່ພໍ່? ເອີ ຖືກ ພໍໄດ້ເນາະ. ພໍໄດ້ຕອນແລງ. ເອີ ໃສ່ມອງໄວ້ຊະ. ຫ້ວຍນີ້ໃກ້ບໍ່ຫ້ວຍ? ໄກພຸ້ນ. ໂອ້ຍ ທາງໄປບ້ານພາຍໃນພຸ້ນ. ອໍ ນີ້ຢູ່ບ້ານຕໍ່ໆ ແລ້ວບ້ານຕໍ່ພຸ້ນ. ໂດຍ ຕິດພູຫັ້ນແຫຼະບ້ານ. ເອີ ບ້ານນີ້ກໍຍາວໄປຮອດຕິດພູພຸ້ນ. ເອີ ພຸ້ນແຫຼະ. ໃຫຍ່ເນາະ. ເອີ ໄກເຕີບ 100 ປາຍກວ່າພຸ້ນໃດ໋. ມີສອງຊົນເຜົ່າຢູ່ບ້ານນີ້ເນາະ. ເອີ ຜູ້ໄທພ້ອມ ເອີ ບລູພ້ອມ ບລູບືນ. ເອີ ແບບໜຶ່ງອະ ຜູ້ໄທແບບໜຶ່ງອັນບລູເນາະ. ບລູແລະບລາບືນນີ້. ເອີ ເວົ້າພາສາບລູກໍໄດ້ ພາສາ ໄດ້ໝົດ ໄດ້. ເອີ ເບິດ ແມ່ນຄົນບລູໝົດແລ້ວ ດອນນີ້ ມົງອັນນີ້ບລູໝົດແລ້ວ. ຜູ້ໄທໄດ້ຢູ່ຄຸ້ມໄດ້ຜູ້ໄທ ໄດ້ບໍ່ມີ ບ່ອນເຮົາບໍ່ມີຜູ້ໄທ. ເອີ ແບບຈະຄ້າຍໆເນາະ ແບບຜູ້ໄທ ແບບບລູ. ສະຫຼຸບແລ້ວເປັນບ້ານຂອງຊົນເຜົ່າບລູ. ເຈົ້າ. ອໍ ເອີ ລົດໄຖເພິ່ນກໍໄປວຽກໄປງານໄປມັນແຫຼະ ຍາມນີ້ເລີຍ ເພິ່ນເລີຍ ຕຽມໄປໄຮ່ໄປສວນແຫຼະວ່າຊັ້ນ. ນີ້ຄືເຮືອນ ເຫັນບໍ່ ຝາໝໍ້ເພິ່ນໄວ້ເປັນລະບຽບຄັກເລີຍທຸກຄົນເອີຍ. ພວກຝາມັນ ຝາແລ້ວກໍເພິ່ນກໍຊິເໜັບໄວ້ຢູ່ໃນຊານນັ້ນແຫຼະ ເປັນຝາເປັນໝໍ້ ເຮັດເປັນລະບຽບຮຽບຮ້ອຍນະ. ແລ້ວກໍມີຟືນທີ່ເພິ່ນສະສົມໄວ້ ເວລາຍາມຟ້າລົງຝົນຕົກ ເພິ່ນກໍສະບາຍເດ້ທຸກຄົນເດ້. ເອົາໃນນີ້ໂລດວ່າຊະ ເຮືອນນີ້ຊົງເກົ່າ ແຕ່ວ່າມຸງກະເບື້ອງນະ ເພາະວ່າອີງຕາມສະໄໝວ່າຊະ. ຊົງນີ້ຊົງເກົ່າໆ ແບບດັ້ງເດີມເລີຍທຸກຄົນເອີຍ. ນີ້ເປັນເຮືອນໄມ້ນະ. ສະບາຍດີ ເຮັດຫຍັງເນາະ? ໂອ້ ເອີ ເອີ ເອົາ ຂໍອະນຸຍາດເບິ່ງແດ່ ອັນນັ້ນຈະແຍ່ລົງໄປຢູ່. ເອີ ນ້ຳກິນບໍ່? ບໍ່ ນ້ຳອາບຕົວນີ້. ໂອ້ ນ້ຳສ້າງເນາະ. ສ້າງຕົວນັ້ນແຫຼະ ກິນ ສຳລັບກິນຕົວນັ້ນ. ໂອ້ ຕົວນີ້ມັນກິນບໍ່ໄດ້ ມັນເປື້ອນກະລະ. ໂອ້ ເປັນນ້ຳອາບນ້ຳໃຊ້. ເອີເນາະ ກໍບໍ່ເລິກປານໃດເນາະ. ຕິດກັບຄອກງົວເລີຍ. ເອີ ກິນນ້ຳສ້າງຕົວນັ້ນ. ເອີ ອັນນີ້ນ້ຳໃຊ້. ໂອ້ ກໍສະບາຍກັນທຸກຄົນເອີຍ. ກໍເອົາໃສ່ໂປ້ມ ໂປ້ມມັນຕາຍແລ້ວ. ເອີ ແຕ່ກ່ອນໃສ່ໂປ້ມຈຸ່ມລົງໄປນີ້ກໍແລ້ວເນາະ. ມາຕັກເອົາ ໂປ້ມມັນຕາຍແລ້ວ. ຊິອາບແລ້ວຕັກເອົາແນວນີ້ເນາະ. ເອີ ໂປ້ມຕາຍ ກໍລະນີທີ່ໂປ້ມມັນຕາຍ. ນ້ຳນີ້ຮອດເດືອນໃດກໍນ້ຳນີ້ ນ້ຳຢູ່ນີ້ ແຫ້ງບໍ່ ຫຼືມີໄດ້ແຫ້ງເລີຍ? ເດືອນ 4 ເດືອນ 5 ກໍແຫ້ງຢູ່ ແຕ່ວ່າມັນຍັງໄດ້ຢູ່. ໂອ້ ກໍຕະຫຼອດປີໄດ໋ ຟັງເວົ້ານີ້. ໂອ້ ລາວຂຸດລົງແບບນີ້. ເອີ ຂຸດເອົາ ເຮົາຂຸດບໍ່ໄດ້ເລິກນະ ຄັນຮອດ ບໍ່ຮອດ 5 ແມັດສ່ຳນີ້. ເນາະ ນ້ຳ 5 6 ແມັດແຫຼະ ປົກກະຕິແຫຼະ. ນ້ຳຕັ້ງອຸດົມສົມບູນເລີຍ ນ້ຳຢູ່ບໍ່ເລິກທວນເລີຍ. ມັນເປັນ ກໍສະບາຍ ຂຸດໄດ້ແຕ່ ທີ່ອຸດົມສົມບູນ 3 ແມັດປາຍ. 3 ແມັດປາຍ. ເອີ ເອົາແປ້ນມາອ້ອມໄວ້ ເພື່ອປ້ອງກັນຄວາມປອດໄພ. ຂີ້ຝຸ່ນມັນເຮົາກ່ອນ. ຢ່າງຂີ້ຝຸ່ນຕົກ ໃບຕອງໃບຫຍັງນີ້ ຢ້ານໃບຕອງຕົກລົງ. ເອີ ປົກໄວ້. ເອົານ້ຳດື່ມນະໄປ ນ້ຳກິນໄປຕັກໄວ້ຢູ່ພຸ້ນ. ຕົວນັ້ນນ້ຳສ້າງຢູ່ເຄາະອັນສວນຫັ້ນເດ້. ເອີ ນ້ຳສ້າງຕົວນັ້ນ. ເອີ ເພິ່ນດັງຟືນດັງໄຟຢູ່ລຸ່ມນະ ຍາມນີ້ກໍສະບາຍໄປຊະ ບັນຍາກາດ ບັນຍາກາດຍາມເຊົ້າ. ບ້ານໃຫຍ່ກໍດີເລີຍ. ເອີ ຕົ້ນຫຍັງຈານນີ້ ໂພທະເລບໍ່? ຊິເລີ ນີ້ ອັນນີ້ກົກໝາກຕອງ. ອັນນີ້ໃດ? ເອີ ກົກໝາກຕອງ. ເອີ ເປັນເນາະ ໝາກຕອງ. ເອີ ນີ້ບໍ່ເຄີຍເຫັນທຸກຄົນເລີຍ. ກໍເປັນບ້ານໜຶ່ງທີ່ອຸດົມສົມບູນທຸກຄົນເລີຍ. ຖືວ່ານ້ຳກໍຫຼາຍ ຖືວ່າສະບາຍໃນການດຳລົງຊີວິດໄປຊະ ບໍ່ໄດ້ຍາກວ່າຊິເຈາະຂຸດລົງເລັກໆນ້ອຍໆ ກໍມີນ້ຳໂລດວ່າຊະ. ກະຍັງເປັນບ້ານຜາຜີລ່າງທຸກຄົນເລີຍໂຕນີ້ ເພາະວ່າບ້ານຂອງເພິ່ນນີ້ຍາວໆນະທຸກຄົນ. ອໍ ບ້ານໃນອີກ ໄປບ້ານຜາຜີຫຼັງຄືເກົ່າ. ກໍປະມານນີ້. ຢູ່ໃນ ງັນຢູ່ພີ້ລະບາດນີ້ ງັນ ງັນຢູ່ພີ້ລະ ກິນພລັງນີ້ຍາວ ກໍເຮືອນຈະບ່າວມີ ເກັບແມ່ບໍ່ຕ້ອງ ເລີຍຈະບ່າວອີກແຕ່ກີ່ໝື່ນນະ ມາໄດ້ບໍ່ກີ່ໝື່ນຕົວນີ້. ທຸກຄົນ ເຮືອນເຮັດໃໝ່ເນາະ ນີ້ເນາະ. ໂດຍ. ອັນນີ້ເປັນຮ້ານ ໂອ້ ກະປ໋ອງເບຍເພິ່ນກໍຊື້ເນາະ ຢູ່ນີ້ເນາະ ມີຊື້. ໂອ້ ຮ້ານຫວຽດບໍ່? ໂດຍ ໂດຍ. ອໍ ເອົາ ເອົາ ບ້ານນາຜີລາງ ໄດ້ເຮືອນຊານອັນແປນ ເພິ່ນມີຕົ້ນມະຂາມ ວ່າຊະ ເປັນບ້ານເກົ່າ. ສະບາຍ ໂດຍ. ອໍ ໂອ້ ເພິ່ນປູກສາລີພ້ອມ ທຸກຄົນເອີຍ. ນີ້ ຮົ້ວເພິ່ນນີ້ສ່ວນຫຼາຍເພິ່ນປ້ອງກັນໄກ່ ເພິ່ນຊິເອົາໄມ້ມາ ແລ້ວມາ ໄມ້ໄຜ່ ຫຼືວ່າໄມ້ຫຍັງກໍມາຜ່າ ແລ້ວກໍມາສານ ທຸກຄົນເອີຍ. ອັນນີ້ເຂົາກໍມາອີກຈາກໝູ່ບ້ານໜຶ່ງອີກນະ ທຸກຄົນເອີຍ. ຂີ່ລົດໄປຕາມເສັ້ນທາງ ບ້ານຈັດສັນ. ບ້ານຈັດສັນຢູ່ພຸ້ນເນາະ. ຢູ່ຕີນຜາເລີຍເນາະ. ໂດຍ ໂດຍ ໂດຍ. ເກັບຕີນຜາພຸ້ນນະ. ນີ້ເປັນເຮືອນເກົ່າແກ່ບູຮານ ທຸກຄົນເອີຍ. ນີ້ເຮືອນຫຼັງນີ້ຍັງເປັນຊົງເກົ່າແກ່ ທຸກຄົນ. ຕອນເຊົ້າເພິ່ນກໍກຽມໄປວຽກໄປງານ. ນະ ຜານີ້ຢູ່ໃກ້ໆເນາະ. ອໍ ໄປຈຳພາດຫຼວງນູນ ຈຳພາດຫຼວງນູນ. ໄປຈຳພາດ ມີເຫຼົ້າ ມີເຫຼົ້າ ເຫຼົ້າເຂົ້າ ກໍບໍ່ໃຫຍ່ປານໃດ ແຕ່ວ່າມຸງແປດ. ເຫຼົ້າແຕ່ເກົ່າ ເຂົາຍັງໃຊ້ຢູ່ບໍ່ນີ້? ເຂົາກໍຍັງໃຊ້ຢູ່ແຫຼະ. ແຕ່ເກົ່າ. ນີ້ທຸກຄົນເອີຍ ກໍຄືເຫຼົ້າບູຮານແທ້ໆເດ້ທຸກຄົນ. ຕົວນີ້ເລີຍຂຸມບອມບໍ່? ຂຸມບອມເນາະ. ໂດຍ. ເປັນບວມເດ້ ບວມແຕ່ເກົ່າ. ເພິ່ນເຮັດຮົ້ວໄວ້ຄັກເດ້ທຸກຄົນເອີຍ. ນີ້ ສະບາຍດີ. ຜ່າໄມ້ຫຍັງອັນນະ? ແກ່ນຄູນ. ໂດຍ. ເຈົ້າກໍຂຽວໝາກເນາະ. ໝາກເດ້. ໂດຍ ໂດຍ. ເພິ່ນເຮັດຮົ້ວໄວ້ຄັກນີ້ເນາະ ນີ້ເນາະ. ສະບາຍ ລ້ຽງເປັດລ້ຽງໄກ່ເນາະ ບໍ່ໄດ້ໄປທາງອື່ນ. ໂອ້ ຫຼານ ບໍ່ໃຫ້ຫຼານອອກ. ລົດແຫຼະ. ແມ່ນເນາະ ລົດຫຼາຍ. ເນາະ ບໍ່ໄດ້ໄປຫຍັງບໍ່ເດ້ ກໍຫຼິ້ນຢູ່ແຖວນີ້ແຫຼະເນາະ. ໂດຍ ໂດຍ. ເອົາ ເອົາ ເພິ່ນກໍຕອນເຊົ້າກໍໄປວຽກໃຜວຽກມັນທຸກຄົນເດີ ໄປຈຸດຟ້າກາງຟ້ານະຊະ ປະມານນັ້ນ. ເອົາ ຄລິບຂອງເຮົາເດີນເທົ່ານີ້ກໍຊິກັບລາພີ່ລານ້ອງນະຊະ ຖ້າພົບຕິດຕາມອີກຕໍ່ໄປວ່າເຮົາຊິໄປບ້ານໃດນະທຸກຄົນ. ຄລິບນີ້ຂໍຄຳວ່າສະບາຍດີ ເອົາ ບາຍບາຍ.